ຫາຍສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າຂອງພວກເຮົາທັງຫຼາຍ. ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການພອດແຄສຂອງຄຣິສຕະຈັກໄຊຊະນະຂອງພວກເຮົາ, ເຊິ່ງລາຍການນີ້ທີ່ຈະເຮັດໃຫ້ພີ່ນ້ອງມີຄວາມເຊື່ອ ແລະ ເດີນທາງໄປກັບພະເຈົ້າຢ່າງເຂັ້ມແຂງ. ໃນເຊົ້າວັນນີ້ ຂ້າພະເຈົ້າເອງຢາກຈະມາແບ່ງປັນຖ້ອຍຄຳຂອງພະເຈົ້າ ໃນພະຄຳພີກິດຈະການບົດທີ 13 ຂໍ້ທີ 16 ຫາ 43 ໃນຫົວຂໍ້ທີ່ວ່າ ອາຈານໂປໂລນຳເອົາເລື່ອງລາວຊົນຊາດອິດສະຣາເອນມາສູ່ຄວາມສຳເລັດໃນອົງພະເຢຊູຄຣິດ. ຂ້າພະເຈົ້າອະນຸຍາດອ່ານຂໍ້ທີ 16 ຈົນເຖິງຂໍ້ທີ 22. ຖ້າພີ່ນ້ອງມີພະຄຳຂອງພະເຈົ້າ, ຂໍເຊີນພີ່ນ້ອງທີ່ຈະເປີດໄປນຳຂ້າພະເຈົ້າເນາະ. ແລ້ວໂປໂລກໍລຸກຂຶ້ນໃຊ້ມືເປັນສັນຍານ ແລະ ກ່າວວ່າ, ຊາວອິດສະຣາເອນ ແລະ ທ່ານທັງຫຼາຍທີ່ຢຳເກງພະເຈົ້າເອີຍ, ເຊີນຟັງເທີນ. ພະເຈົ້າແຫ່ງປະຊາຊົນອິດສະຣາເອນໄດ້ເລືອກເອົາບັນພະບຸລຸດຂອງພວກເຮົາໄວ້ ແລະ ເຮັດໃຫ້ພວກເພິ່ນຈະເລີນມີກຽດຫຼາຍຂຶ້ນ, ຂະນະທີ່ພວກເພິ່ນຢູ່ປະເທດອີຢິບໃນຖານະຄົນຕ່າງດ້າວ. ພະເຈົ້າໄດ້ນຳພວກເພິ່ນອອກມາຈາກປະເທດອີຢິບດ້ວຍລິດອຳນາດອັນຍິ່ງໃຫຍ່ຂອງພະອົງ ແລະ ເປັນເວລາ 40 ປີທີ່ພະອົງອົດທົນຕໍ່ພວກເພິ່ນໃນຖິ່ນແຫ້ງແລ້ງກັນດານ. ຂໍ້ທີ 19 ພະອົງໄດ້ທຳລາຍເຈັດຊົນຊາດໃນດິນແດນການາອານ ແລະ ຍົກແຜ່ນດິນຂອງຊາດເຫຼົ່ານັ້ນໃຫ້ປະຊາຊົນຂອງພະອົງໄດ້ເປັນກຳມະສິດ. ທັງໝົດນີ້ໄດ້ໃຊ້ເວລາປະມານ 450 ປີ. ຫຼັງຈາກນີ້ພະອົງໄດ້ໃຫ້ພວກເພິ່ນມີຜູ້ປົກຄອງມາປົກຄອງຈົນເຖິງສະໄໝຂອງຜູ້ທຳນວາຍຊາມູເອນ. ຂໍ້ທີ 21 ເມື່ອພວກເພິ່ນໄດ້ຂໍໃຫ້ມີກະສັດ, ພະເຈົ້າກໍໃຫ້ພວກເພິ່ນມີ, ຄືໄດ້ໂຊນລູກຊາຍຂອງກີເຊຈາກເຜົ່າເບັນຢາມິນ ໃຫ້ເປັນກະສັດປົກຄອງພວກເພິ່ນ 40 ປີ. ຂໍ້ທີ 22 ຫຼັງຈາກປົດໂຊນລົງແລ້ວ, ພະເຈົ້າກໍໄດ້ແຕ່ງຕັ້ງດາວິດໃຫ້ຂຶ້ນເປັນກະສັດຂອງພວກເພິ່ນ. ພະເຈົ້າກ່າວກ່ຽວກັບບັນດາດາວິດດັ່ງນີ້ວ່າ, ເຮົາໄດ້ພົບດາວິດລູກຊາຍຂອງເຢຊີ, ເປັນຄົນທີ່ເຮັດໃຫ້ຖືກໃຈເຮົາ, ເປັນຜູ້ທີ່ຈະເຮັດຕາມຄວາມປະສົງຂອງເຮົາທຸກຢ່າງ. ນີ້ຄືຖ້ອຍຄຳຂອງພະເຈົ້າທີ່ມາເຖິງພວກເຮົາໃນມື້ນີ້. ພີ່ນ້ອງ, ຖ້າຫາກວ່າພີ່ນ້ອງໄດ້ສຶກສາ ແລະ ໄດ້ອ່ານຕັ້ງແຕ່ຂໍ້ທີ 1 ນະ, ນີ້ຈະເປັນເລື່ອງລາວຂອງອາຈານໂປໂລໄດ້ຍົກມາ. ຊັ້ນຄືຂ້າພະເຈົ້າເອງໄດ້ແບ່ງອອກພະຄຳຂອງພະເຈົ້າໃນບົດນີ້ອອກເປັນສີ່ພາກນຳກັນ ທີ່ຈະມາສຶກສາພະຄຳຂອງພະເຈົ້າໃນທີ່ນີ້ດ້ວຍກັນ. ພາກທີໜຶ່ງກໍຄື ເລື່ອງປະຫວັດສາດແມ່ນເລື່ອງລາວຂອງພະເຈົ້າ, ຕັ້ງແຕ່ຂໍ້ທີ 16 ຈົນເຖິງຂໍ້ທີ 23. ເຮົາຈະເຫັນວ່າອາຈານໂປໂລໄດ້ເລີ່ມຕົ້ນໃນບົດເທດສະໜາ ຫຼື ໜູນໃຈພີ່ນ້ອງດ້ວຍການຕັກເຕືອນຊົນຊາດອິດສະຣາເອນວ່າ ແລະ ໄດ້ເຕືອນພວກເຂົາວ່າ ດ້ວຍພະຄຸນຂອງພະເຈົ້າ, ພະອົງຊົງເປັນຜູ້ທີ່ນຳພາພວກເຂົາອອກຈາກດິນແດນປະເທດອີຢິບ ຫຼື ຜ່ານທາງທະເລຊາຍແຫ້ງແລ້ງກັນດານ. ແລະ ອາຈານໂປໂລກໍໄດ້ສະແດງໃຫ້ເຫັນວ່າ ເລື່ອງລາວປະຫວັດສາດຂອງມະນຸດບໍ່ເປັນການທີ່ເຮົາຈະ, ພະເຈົ້າບໍ່ໄດ້ແຣນດອມເອົາ, ແຕ່ພະເຈົ້າຊົງຈົງໃຈ ຫຼື ຕັ້ງໃຈທີ່ຈະໃຫ້ເລືອກເອົາຜູ້ຄົນ, ເລືອກເອົາຜູ້ນຳທີ່ຈະມີສ່ວນຮ່ວມໃນເລື່ອງລາວປະຫວັດສາດຂອງພະເຈົ້າ. ແລະ ອາຈານໂປໂລກໍໄດ້ກ່າວອີກວ່າ ລາຊະອານາຈັກທີ່ຈະຢູ່ໄປຕະຫຼອດໄປເປັນນິດນັ້ນ ຄືລາຊະອານາຈັກຂອງພະເຈົ້າ, ແຕ່ບໍ່ແມ່ນຂອງກະສັດໂຊນ, ບໍ່ແມ່ນຂອງກະສັດດາວິດ. ພີ່ນ້ອງ, ອັນນີ້ຄືສິ່ງທີ່ເຮົາເຫັນວ່າ ເລື່ອງລາວປະຫວັດສາດຄວາມເປັນມາ ທີ່ອາຈານໂປໂລໄດ້ບອກກັບຜູ້ຄົນວ່າ ພະເຈົ້າອີກຕ່າງຫາກເປັນຜູ້ທີ່ນຳພາພວກເຂົາ ອອກມາຈາກດິນແດນແຫ່ງອີຢິບໃນການເປັນຂ້າທາດ. ແລະ ຕົວທີສອງເຮົາຈະເຫັນຢູ່ໃນນີ້, ຕົວທີສອງກໍຄືກ່ຽວກັບບັນຫາ. ບັນຫານີ້ຈະຕົກຢູ່ໃນວ່າ ຄືກົດບັນຍັດຍັງບໍ່ພຽງພໍທີ່ຈະຊ່ວຍເຫຼືອຜູ້ຄົນ. ໃນຂໍ້ທີ 24 ຫາ 37 ເຮົາຈະເຫັນຢູ່ໃນນັ້ນ, ອາຈານເປົາໂລເອງກໍຊີ້ໄປໃຫ້ເຫັນເຖິງວ່າ ໂຢຮັນບັບຕິສໂຕ ຜູ້ທີ່ໄດ້ຈັດຕຽມຫົນທາງ ແລະ ໄດ້ຮັບຮູ້ວ່າຜູ້ທີ່ຈະຊົງສະເດັດມາ ທີ່ຈະຍິ່ງໃຫຍ່ໄປກວ່ານັ້ນ ກໍຄືອົງພະເຢຊູຄຣິດ, ແຕ່ບໍ່ແມ່ນໂຕຂອງລາວ. ແລະ ຊັ້ນຄືກົດບັນຍັດຂອງໂມເຊບໍ່ສາມາດທີ່ຈະຊ່ວຍເຫຼືອພວກເຮົາໄດ້. ກົດບັນຍັດຂອງໂມເຊບໍ່ສາມາດທີ່ຈະໃຫ້ອະໄພທຸກໆຄວາມບາບ, ທຸກໆການບາບຂອງພວກເຮົາໄດ້. ສະນັ້ນ ຄືສິ່ງດຽວທີ່ຈະຊ່ວຍເຮົາໄດ້ກໍຄືຜ່ານທາງອົງພະເຢຊູຄຣິດຜູ້ດຽວເທົ່ານັ້ນ ພີ່ນ້ອງ. ອັນນີ້ຄືຕົວທີສອງວ່າກົດບັນຍັດບໍ່ສາມາດທີ່ຈະພຽງພໍທີ່ຈະຊ່ວຍພວກເຮົາໄດ້. ຈົນກະທັ່ງເຮົາຈະເຫັນຕົວທີສາມກໍຄືພັນທະສັນຍາຂອງພະເຈົ້າ, ນັ້ນຄືການໃຫ້ອະໄພ ແລະ ໃຫ້ອິດສະຫຼະພາບແກ່ພວກເຮົາ. ຢູ່ໃນຂໍ້ທີ 38 ຫາຂໍ້ທີ 39 ອາຈານເປົາໂລໄດ້ເວົ້າເຖິງຜ່ານທາງພະເຢຊູຄຣິດທີ່ພະອົງໄດ້ຊົງສຳເລັດຢູ່ເທິງໄມ້ກາງແຂນ ເພື່ອທີ່ຈະໃຫ້ອະໄພຄວາມຜິດບາບຂອງພວກເຮົາ ພີ່ນ້ອງ. ຊັ້ນຄື ເພາະພະເຢຊູຄຣິດຕາຍຢູ່ເທິງໄມ້ກາງແຂນ ແລະ ການງານທີ່ພະອົງໄດ້ກະທຳຊົງສຳເລັດແລ້ວຢູ່ເທິງໄມ້ກາງແຂນ. ສະນັ້ນ ຄືທຸກຄົນທີ່ເຊື່ອ ແລະ ໄວ້ວາງໃຈໃນພະອົງ, ຄວາມບາບທຸກອັນ ທຸກຢ່າງ ທຸກສະຕາງທີ່ຢູ່ໃນຮ່າງກາຍຂອງເຮົາ ກໍຈະຖືກໃຫ້ອະໄພ ແລະ ໃຫ້ມີອິດສະຫຼະພາບສິດເສລີ. ນີ້ຄືສິ່ງທີ່ເຮົາຈະເຫັນວ່າ ພະສັນຍາ ພະເຈົ້າໃຫ້ອະໄພ ທີ່ຈະມີການໃຫ້ອະໄພບາບ ແລະ ອິດສະຫຼະພາບຈາກຄວາມບາບນັ້ນ ພີ່ນ້ອງ. ແລະ ຕົວທີສີ່ທີ່ຂ້າພະເຈົ້າເຫັນຢູ່ໃນທີ່ນີ້ ບໍ່ເປັນແຄ່ພຽງແຕ່ເທົ່ານັ້ນ ຄືພະເຈົ້າໄດ້ຊົງເອີ້ນ. ຄວາມໝາຍຢູ່ທີ່ນີ້ກໍຄືວ່າ ເຮົາເລືອກທີ່ຈະເຊື່ອເນາະ, ພະເຈົ້າເອີ້ນ, ຊັ້ນຄືສິດທິກໍຂຶ້ນກັບພວກເຮົາ. ເຮົາເລືອກທີ່ຈະເຊື່ອໃນພະເຈົ້າ ຫຼື ເຮົາເລືອກທີ່ຈະໄປທາງອື່ນ. ເຮົາຈະເຫັນຢູ່ໃນຂໍ້ທີ 40 ຫາ 43 ອາຈານເປົາໂລກັບບານາບັສສືບຕໍ່ທີ່ຈະໜູນໃຈພີ່ນ້ອງໃຫ້ຢູ່ພາຍໃຕ້ພະຄຸນຂອງພະເຈົ້າ. ໃຫ້ພີ່ນ້ອງຊົນຊາດອິດສະຣາເອນທີ່ຈະຍຶດໝັ້ນຄົງ ແລະ ສືບຕໍ່ທີ່ຈະເຫັນເຖິງພະຄຸນຂອງພະເຈົ້າ. ນີ້ຄືສິ່ງທີ່ເຮົາຈະເຫັນວ່າພະຄຳຂອງພະເຈົ້າໃນທີ່ນີ້. ຊັ້ນຄືມື້ນີ້ຂ້າພະເຈົ້າເອງຢາກຈະໜູນໃຈພວກເຮົາວ່າ ພີ່ນ້ອງ, ກົດບັນຍັດ, ຄວາມດີ, ຄວາມສົມບູນ ຫຼື ການຮຽນການສຶກສາ, ສິ່ງເຫຼົ່ານີ້ບໍ່ສາມາດທີ່ຈະຊ່ວຍພວກເຮົາໄດ້. ມີພຽງແຕ່ພັນທະສັນຍາຂອງພະເຢຊູຄຣິດທີ່ພະອົງໄດ້ຊົງຕາຍຢູ່ເທິງໄມ້ກາງແຂນ ແລະ ໃຫ້ອະໄພກັບບາບຂອງພວກເຮົາ. ແລະ ຊັ້ນຄືຄຳຖາມທີ່ຂ້າພະເຈົ້າຢາກຈະໃຫ້ພີ່ນ້ອງໃນເຊົ້າວັນນີ້ຄືວ່າ ພີ່ນ້ອງເລືອກທີ່ຈະເຊື່ອໃນອົງພະເຢຊູຄຣິດແລ້ວບໍ່ ຫຼື ເລືອກທີ່ຈະໄວ້ວາງໃຈໃນຕົນເອງ ຫຼື ຈະເຊື່ອໃນຄວາມດີຂອງຕົນເອງ? ຂໍພະເຈົ້າທີ່ຈະອວຍພອນພີ່ນ້ອງທຸກຄົນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບໃຈທີ່ພະອົງໄດ້ຊົງເລືອກເອົາພວກລູກ ແລະ ພະເຈົ້າໄດ້ໃຫ້ອະໄພຄວາມຜິດບາບຂອງພວກລູກ. ພວກລູກຈະເລີ່ມຕົ້ນຊີວິດໃໝ່ ແລະ ຈະເລີ່ມຕົ້ນກັບອົງພະເຢຊູຄຣິດ ທີ່ຈະບໍ່ຕົກໄປເປັນເຫຍື່ອຢູ່ໃນຄວາມບາບອີກຕໍ່ໄປດ້ວຍພະເຈົ້າ. ຂອບຄຸນພະອົງພະເຈົ້າ. ອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ເອເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ.